ສະບາຍດີພີ່ນ້ອງ ມາຕໍ່ພີ່ນ້ອງເອີຍ ເຮັດນຳມັນຫົວໃຈເດີພີ່ນ້ອງເດີ ຊອຍເປັນຕອນພີ່ນ້ອງ. ລ້າງປີກໄກ່ ກົ້ນໄກ່ ໂອ້ນກະແຊ ພີ່ນ້ອງ. ຈາມຫົວໃຈມາເພີ່ມ ສົ້ມປ້າພັດວ່າຈ່າຍເງິນແລ້ວຮຽບຮ້ອຍແຫຼະພີ່ນ້ອງເອີຍ ແຕ່ວ່າມື້ນີ້ຫັ້ນບໍ່ໄດ້ເດີ ວ່າລາວບໍ່ໄດ້ຈົ່ງໃຫ້ເຈົ້າຊ້ຳວ່າຊັ້ນ. ເອົ້າ ຂໍໂທດຫຼາຍໆ ຂໍໂທດຫຼາຍໆ ວ່າມື້ອື່ນເຈົ້າຈຶ່ງເອົາເດີວ່າຊັ້ນ. ເຮົາກໍຍັງມີສົ້ມຢູ່ຫ້າຫໍ່ເນາະ ເຮົາຂາຍໂຕນັ້ນໄປກ່ອນພີ່ນ້ອງ. ໂຕເຮັດຫຍັງໂຕ ກິນໝົດແລ້ວນີ້. ໂອ້ ເອົາເຫຼັກປີ້ງ ມື້ກີ້ນີ້ກໍເຫັນນາງຈ້ອຍກັບແມ່ ເພິ່ນພາກັນຢູ່ເຮືອນສາວນ້ອຍ ພາກັນນັ່ງຫຼິ້ນຢູ່ຫັ້ນພີ່ນ້ອງເອີຍ. ດຽວອັນ ກິນເຂົ້າວ່າຊິໄປຖາມວ່າກິນເຂົ້າແລ້ວບໍ່. ເພິ່ນມາກິນເຂົ້ານຳພີ່ນ້ອງເອີຍ. ອັນນີ້ໝັກໜ້ອຍໜຶ່ງພີ່ນ້ອງ ໂຕນີ້ຊິເອືອບໃສ່ຂີງ ໝັກໃສ່ຂີງ ປີກໄກ່. ປ້າຄືຊິຄົວແມ່ນເລີຍບໍ່ ຫຼືວ່າຊິເອົາເຂົ້າຕູ້ເຢັນ? ຄົວໄວ້ເລີຍກໍໄດ້. ເອົາໄປຊີ້ນນຳແລ້ວ ມີແຕ່ອັນນ່າ ເຮັດລາບ ເອົາເຂົ້າຕູ້ເຢັນແລ້ວກໍເຮັດເລີຍ. ຕົ້ນອັນນີ້ແມ່ນ້ອຍເພິ່ນເອົາໃຫ້ມາໄປມື້ເຊົ້າ ມາປູກພີ່ນ້ອງ. ຄົນມາໝັກອັນນີ້ພີ່ນ້ອງ ໝັກແລ້ວຮຽບຮ້ອຍແລ້ວ ທອດເດີພີ່ນ້ອງ. ເພາະວ່າໂຕເກົ່າຫັ້ນ ມີຜູ້ໃຫຍ່ໃຈດີເພິ່ນອັນນັ້ນແລ້ວເນາະພີ່ນ້ອງເນາະ ເພິ່ນອຸດໜູນໃຫ້ຄອບຄົວເຮົານີ້ແຫຼະກິນພີ່ນ້ອງເອີຍ. ນາງຈ້ອຍລາວມາຫຼິ້ນນຳມື້ເຊົ້ານີ້ວ່າ ຊິເອົາໃຫ້ລາວມາກິນ ລາວພັດມາເຮືອນພີ່ນ້ອງ ມາຊ່ອຍງານສົບພີ່ນ້ອງເສຍເນາະພີ່ນ້ອງເນາະ ພີ່ນ້ອງທັງແມ່ລາວຫັ້ນແຫຼະ ມາທັງແມ່ທັງລູກ. ໄປໄດ້ກິນເຂົ້າກິນນ້ຳນຳກັນແລ້ວ ແລ້ວເພິ່ນກໍພາກັນເມືອ. ໝັກແລ້ວ ແລ້ວພີ່ນ້ອງກໍມີອັນນີ້ແດ່ ຫົວໃຈເນາະ ອັນນີ້ຊິປີ້ງ ຈາມໆ ແລ້ວປີ້ງພີ່ນ້ອງ ຊື້ມາປີ້ງມາລະ. ອັນນີ້ຊິຈາມ ຈາມແລ້ວອອກໄປຍ່າງຢູ່ນອກ ປີ້ງຢູ່ນອກກັບລູກຊີ້ນພີ່ນ້ອງ. ອັນນີ້ລະຊິທອດຢູ່ໃນນີ້ ທອດຢູ່ໃນນີ້ ແລ້ວກໍຊິທອດແລ້ວຈຶ່ງອອກໄປຂາຍ. ໂອ້ນກໍໝັກແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ໄກ່ຊິທຳການທອດພີ່ນ້ອງເອີຍ ເພາະວ່າໝັກໃສ່ອັນນັ້ນແລ້ວ ໝັກເຄື່ອງເອືອບຫຍັງແລ້ວຮຽບຮ້ອຍ ທອດໄກ່ທອດຫຍັງ ແລ້ວກໍຊິຈາມຫົວຊອກຫົວໃຈຫຍັງແລ້ວ ກໍຊິໄປຫາອາບນ້ຳເນາະ ອາບນ້ຳອາບໃນ ແລ້ວກໍຊິພານ້ອງບອນລົງຕະຫຼາດພີ່ນ້ອງ ໄປຫາຊື້ເຄື່ອງ ຊື້ກະເປົາ ຊື້ເຄື່ອງທີ່ລາວຢາກໄດ້ນະ ມີຊໍສີແດ່ ແລ້ວກໍມີໝາກບານເນາະພີ່ນ້ອງເນາະ. ເບິ່ງນີ້ແຫຼະວ່າຊິໄດ້ຫຍັງກັນແດ່ພີ່ນ້ອງ. ກ່ອນອື່ນກໍຊິທອດອັນນີ້ກ່ອນພີ່ນ້ອງເອີຍ ທອດໄກ່ເຮົາກ່ອນເນາະພີ່ນ້ອງເນາະ. ໂຊກກໍບໍ່ສະບາຍພີ່ນ້ອງ ໄຫ້ແອບຢູ່ເຖົ້າໂຊກພີ່ນ້ອງເອີຍ. ເດັກນ້ອຍມັນກໍແອບກະຊອກພີ່ນ້ອງເອີຍ. ໄກ່ພີ່ນ້ອງ ໝັກແລ້ວຮຽບຮ້ອຍ ໃສ່ອີ່ຫຍັງ ພິກໄທເດີພີ່ນ້ອງເດີ ໝັກໃສ່ພິກໄທ ແລ້ວກໍໃສ່ແປ້ງໃສ່ຫຍັງ ແລ້ວມີແຕ່ຕຽມທອດ. ອັນນີ້ກໍຫົວໃຈກໍໝັກໄວ້ກ່ອນພີ່ນ້ອງ ຈັກໜ້ອຍກໍຈາມພີ່ນ້ອງ. ທອດໄກ່ແລ້ວ ແລ້ວກໍຊິຈາມຫົວໃຈໄປນຳ ໃຫ້ມັນແລ້ວໄປພ້ອມກັນເລີຍເນາະພີ່ນ້ອງເນາະ. ຊິທອດພີ່ນ້ອງ ນ້ຳມັນມັນຄືຢາກມືດໆເນາະພີ່ນ້ອງເນາະ. ອັນນີ້ເປັນໄກ່ທີ່ເຮົາທອດແລ້ວພີ່ນ້ອງ ເວລາເຮົາທອດມັນກໍຊິເຫຼືອງງາມເນາະພີ່ນ້ອງເນາະ. ແລ້ວພີ່ນ້ອງເອີຍ ທອດກົ້ນໄກ່ ປີກໄກ່ ກໍຖືວ່າແລ້ວສຳເລັດພີ່ນ້ອງເອີຍ. ຈາມຫົວໃຈກໍແລ້ວຮຽບຮ້ອຍເດີພີ່ນ້ອງເດີ. ບັດນີ້ອົ້ນກໍຊິໄປຫາອາບນ້ຳອາບໃນກ່ອນເນາະພີ່ນ້ອງເນາະ. ຫາອາບນ້ຳອາບໃນ ແລ້ວກໍຊິແລ້ວຮຽບຮ້ອຍ ມີແຕ່ຈາມກົ້ນມັນ ເພາະເຮົາທອດແລ້ວ ແລ້ວເຮົາມີແຕ່ຈາມຊື່ໆເນາະພີ່ນ້ອງເນາະ. ແລ້ວຮຽບຮ້ອຍແລ້ວ ອົ້ນກໍຊິຫາຜ້າໝໍ້ ຫາອີ່ຫຍັງມາງຸ້ມໄວ້ ຊິໄປຕະຫຼາດພີ່ນ້ອງເອີຍ. ໄປພານ້ອງບອນໄປຊື້ເຄື່ອງຊື້ຂອງ ມາແລ້ວກໍມີແຕ່ເຮົາຂົນອອກໄປຂາຍເລີຍເນາະ ເພາະວ່າເຮົາທອດອີ່ຫຍັງແລ້ວຮຽບຮ້ອຍ ກຽມແລ້ວຮຽບຮ້ອຍແລ້ວເນາະ. ອ້າວ ພີ່ນ້ອງເອີຍ ບັດນີ້ອົ້ນກໍອາບນ້ຳແຕ່ງຕົວແລ້ວຮຽບຮ້ອຍເນາະພີ່ນ້ອງເນາະ. ຊິອອກໄປຕະຫຼາດເດີພີ່ນ້ອງເດີ ພານ້ອງບອນໄປຊື້ເຄື່ອງ ເພາະວ່າເຄື່ອງຂອງອົ້ນກໍຕຽມໄວ້ແລ້ວເນາະພີ່ນ້ອງເນາະ. ໄປສົ້ມປາ ຈ່າຍເງິນແລ້ວຮຽບຮ້ອຍ ແຕ່ວ່າຊິໄປເອົາ ເພາະວ່າເຂົາບໍ່ໄດ້ຈົ່ງໄວ້ໃຫ້ວ່າ ຍາຍນັ້ນວ່າ ມື້ອື່ນເຈົ້າຈຶ່ງເອົາເດີວ່າຊັ້ນ. ສະຫຼຸບກໍຄືລາວເອົາໄປຂາຍກ່ອນນະພີ່ນ້ອງ ລາວບໍ່ໄດ້ເອົາໄວ້ໃຫ້ ລາວຂາຍໝົດເລີຍ. ໂຕທີ່ອົ້ນຈອງກໍມີຄົນຊື້ ລາວກໍຂາຍເລີຍ ລາວບໍ່ໄດ້ຈົ່ງໄວ້ໃຫ້ຂ້ອຍ. ຢ່າ ພີ່ນ້ອງ ຍັງຢູ່ສົ້ມຫ້າຫໍ່ ຊິຂາຍສົ້ມຫ້າຫໍ່ແຫຼະ ເພາະວ່າມື້ນີ້ກໍມີເມນູທີ່ເຮົາຂາຍຂຶ້ນມາເພີ່ມ ກໍຄືຈາມຫົວໃຈເນາະພີ່ນ້ອງເນາະ ແລ້ວກໍທອດກົ້ນໄກ່ ປີກໄກ່ ແລ້ວກໍລູກຊີ້ນພີ່ນ້ອງ ແລ້ວກໍສົ້ມປາເນາະພີ່ນ້ອງ. ມີຫ້າຢ່າງຂອງຂາຍເຮົາມື້ນີ້ເນາະພີ່ນ້ອງ. ເປັນຫຍັງລູກ? ໃສ່ເກີບເດີ ໃສ່ມາເກີບຫະ. ເອົາມ້ຽນ ເອົາມ້ຽນ ຊິພານ້ອງບອນໄປຊື້ເຄື່ອງ ໄປຊື້ເງິນ 1000 ເພິ່ນໃຫ້ມາ. ລູກຢາກໄດ້ໝາກບານແດ່ພີ່ນ້ອງ ແຕ່ວ່າພາເພິ່ນໄປຊື້ກະເປົາເລີຍແຫຼະ ກ່ອນໝູ່ ຊື້ກະເປົາກ່ອນ ຊື້ກະເປົາ ຊື້ສໍສີບໍ່ບອນ? ຊື້ສໍສີ ມັກສໍສີພີ່ນ້ອງ. ຊໍສີນີ້ຢູ່ນະ ຢູ່ເຊເວັ່ນພີ່ນ້ອງ ຫຼາຍພີ່ນ້ອງເອີຍ. ດຽວອອກຈາກຕະຫຼາດ ບາງທີກໍຊິຊື້ຕະຫຼາດແລ້ວກໍແລ້ວ ຊື້ແລ້ວແລ້ວກໍແລ້ວ. ບາງທີກໍຊິຊື້ຕະຫຼາດ ແລ້ວຈະມາຊື້ເຄື່ອງ ເພາະວ່າມີອຸປະກອນຂອງການຮຽນເດັກນ້ອຍຄົບໝົດຢູ່ໃນຫັ້ນນະພີ່ນ້ອງເອີຍ ຢູ່ໃນອັນນັ້ນ ມິນິມາດ ບໍ່ແມ່ນເຊເວັ່ນພີ່ນ້ອງ ມິນິມາດ ມິນິມາດ. ໂອເຄພີ່ນ້ອງ ຄລິບນີ້ອົນກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ ບາຍບາຍ.